ອີງຕາມການໃຫ້ສຳພາດຂອງທ່ານ ແສງຄຳ ສຸວັນລາສີ ຫົວໜ້າສ່ວຍສາອາກອນປະຈຳແຂວງຫຼວງນ້ຳທາ ໃຫ້ຮູ້ວ່າ ການຈັດຕັ້ງປະຕິບັດວຽກງານຂອງສ່ວຍສາອາກອນປະຈຳແຂວງຫຼວງນ້ຳທາ, ການຈັດເກັບລາຍຮັບອາກອນປະຈຳປີ 2025 ສາມາດປະຕິບັດໄດ້ທັງໝົດ 307.39 ຕື້ກີບ, ເທົ່າກັບ 124.95% ຂອງແຜນການປີ ຫຼື ເທົ່າກັບ 119.25% ຂອງແຜນດັດແກ້. ໃນປີ 2025 ທົ່ວແຂວງມີຖານລາຍຮັບທັງໝົດ 5,299 ຫົວໜ່ວຍ. ດ້ານການຈັດເກັບລາຍຮັບ ແຜນການປີທັງໝົດ 246 ຕື້, ແຜນການດັດແກ້ 257.76 ຕື້, ປະຕິບັດໄດ້ທັງໝົດ 307.39 ຕື້, ເທົ່າກັບ 124.95% ຂອງແຜນການປີ ແລະ ເທົ່າກັບ 119.25% ຂອງແຜນການດັດແກ້. ຖ້າທຽບໃສ່ໄລຍະດຽວຂອງປີຜ່ານມາ ເພີ່ມຂຶ້ນ 30.85%, ເປັນເງິນຢູ່ 72.48 ຕື້ກີບ. ຖືວ່າປີນີ້ເປັນປີທີ 4 ເນາະ ທີ່ສ່ວຍສາອາກອນແຂວງພວກເຮົາສາມາດຈັດເກັບລາຍຮັບໄດ້ເກີນແຜນ 4 ປີລຽນຕິດຕໍ່ກັນ. ສາເຫດທີ່ເຮັດໃຫ້ການຈັດເກັບລາຍຮັບເກີນແຜນນັ້ນ ກໍຍ້ອນເອົາໃຈໃສ່ການເຜີຍແຜ່ ແນະນຳແຈ້ງການ, ການແຈ້ງການມອບດ້ວຍຕົນເອງ ຜ່ານລະບົບການຄຸ້ມຄອງທີ່ທັນສະໄໝ ໃຫ້ແກ່ບັນດາວິສາຫະກິດ, ຜູ້ປະກອບການ ແລະ ອົງການຈັດຕັ້ງລັດ ໃຫ້ມີຄວາມຮັບຮູ້, ຄວາມເຂົ້າໃຈ ແລະ ຕື່ນຕົວໃນການແຈ້ງມອບດ້ວຍຕົນເອງ. ຍ້ອນລາຍຮັບສ່ວນໃຫຍ່ກໍແມ່ນໄດ້ມາຈາກການປະຕິບັດພັນທະໂຄງການລົງທຶນຂອງລັດ, ຂອງເອກະຊົນ, ໂຄງການຂຸດຄົ້ນບໍ່ຖ່ານຫີນເມືອງວຽງພູຄາ ແລະ ການສົ່ງອອກນ້ຳຢາງພາລາໄປຕ່າງປະເທດ, ໄດ້ຈາກການແບ່ງພູດລາຍຮັບທີ່ສູນກາງຮັບຊ່ວຍໃນເມື່ອກ່ອນ ໃຫ້ມາເປັນລາຍຮັບຂອງແຂວງ, ເປັນຕົ້ນແມ່ນບັນດາສາຂາໂທລະຄົມ ແລະ ຄ່າສຳປະທານຈຳນວນໜຶ່ງ. ສຳລັບວຽກງານຫັນເປັນທັນສະໄໝ, ປັດຈຸບັນສ່ວຍສາອາກອນແຂວງໄດ້ນຳໃຊ້ເຄື່ອງມືທັນສະໄໝເຂົ້າໃນການຄຸ້ມຄອງການຈັດເກັບລາຍຮັບ, ເຊິ່ງໄດ້ຈັດຕັ້ງລະບົບແທັກລິດຢູ່ສ່ວຍສາອາກອນ ແລະ ປະຈຳເຂດເສດຖະກິດພິເສດບໍ່ເຕັນແດນງາມ ແລະ ສ່ວຍສາອາກອນບັນດາເມືອງທັງຫ້າເມືອງ, ໄດ້ຈັດຝຶກອົບຮົມໃຫ້ແກ່ບັນດາພາກລັດ, ບັນດາຫົວໜ່ວຍຜູ້ທຸລະກິດ, ຜູ້ປະກອບການ ກ່ຽວກັບການແຈ້ງການມອບດ້ວຍສອງວິທີ ຄື ໜຶ່ງ ແມ່ນຜ່ານລະບົບເອເລັກໂທນິກ, ສອງ ລະແມ່ນການແຈ້ງຜ່ານປ່ອງບໍລິການຂອງສ່ວຍສາອາກອນ. ສ່ວນການຊຳລະສະສາງຫັ້ນ ແມ່ນສາມາດຊຳລະສະສາງຜ່ານສາມຊ່ອງທາງ ຄືດ້ວຍລະບົບຂອງ Easy Tax ຂອງທະນາຄານ, ປ່ອງຮັບເງິນຂອງທະນາຄານ ແລະ ປ່ອງຮັບເງິນຂອງຄັງເງິນແຫ່ງລັດ. ໄດ້ຈັດກອງປະຊຸມຮ່ວມກັບບັນດາພະແນກການທີ່ມີລາຍຮັບຈາກຄ່າທຳນຽມ ແລະ ຄ່າບໍລິການ, ໄດ້ແຕ່ງຕັ້ງພະນັກງານລົງເຜີຍແຜ່ແນະນຳກ່ຽວກັບການອອກໃບແຈ້ງມອບລາຍຮັບຄ່າທຳນຽມຜ່ານລະບົບແທັກລິດ ເພື່ອຫຼຸດຜ່ອນການນຳໃຊ້ໃບເກັບເງິນແບບເຈ້ຍ, ຫັນມານຳໃຊ້ໃບແຈ້ງຜ່ານລະບົບທີ່ມີຄວາມໂປ່ງໃສ ແລະ ສາມາດກວດສອບໄດ້. ສຳລັບທິດທາງແຜນການ, ມາດຕະການ ແລະ ວຽກຈຸດສຸມໃນການຈັດຕັ້ງປະຕິບັດຄາດໝາຍສູ້ຊົນຈັດເກັບລາຍຮັບໃນປີ 2026 ຈະສູ້ຊົນຈັດຕັ້ງປະຕິບັດເກັບລາຍຮັບໃຫ້ໄດ້ຕາມແຜນການ, ຕາມທີ່ໄດ້ຮັບຕົວເລກຈັດເກັບລາຍຮັບທັງໝົດ 322.82 ຕື້ກີບ. ພ້ອມດຽວກັນນີ້, ຈະສຸມໃສ່ກວດກາຫົວໜ່ວຍທຸລະກິດແຈ້ງມອບອາກອນດ້ວຍຕົນເອງຜ່ານລະບົບທັນສະໄໝ, ຫັນຫົວໜ່ວຍທຸລະກິດບໍລິການ, ໂຮງແຮມ, ເຮືອນພັກ, ຮ້ານຂາຍຄຳ, ມິນິມາດ, ຮ້ານຂາຍລົດ, ຮ້ານຂາຍເຄື່ອງກໍ່ສ້າງ ນຳໃຊ້ໃບເກັບເງິນຖືກຕ້ອງຕາມລະບຽບການ, ສຸມໃສ່ການເກັບຄ່າທຳນຽມທາງ, ອາກອນທີ່ດິນ ແລະ ອື່ນໆ.